ສຳບາຍດີ. ປ້າ ມື້ນີ້ຢູ່ນ້ອງສາວອີກແລ້ວທຸກຄົນ. ເຮັດຫຍັງມື້ນີ້ ມາພາກັນໃໝ່ຫຍັງອີກແລ້ວມື້ນີ້? ເອົາຮົ່ມແດ່ ເອົາຮົ່ມແດ່. ມາກິນປັ່ນຊາຂຽວຄືເກົ່າ. ປ້າ ແດດອີ່ຫຼີທຸກຄົນເອີຍ. ແດດອີ່ຫຼີບໍ? ຢູ່ກັບນ້ອງສາວເຮົາອີກແລ້ວພີ່ນ້ອງມື້ນີ້. ເຮົາເຫຼື້ອມ ຕາ ປັ່ນໄດ້ເລີຍ ໄມຢູ່ພີ້. ເຫຼື້ອມຕາແດດມັນສ່ອງ. ເອີ ໂອ້ ປັ່ນຊາຂຽວ ບໍ່ດັງ ກໍຍັງນຸ້ມຢູ່ເລີຍ ສຽງນຸ້ມເຈ້ໆຢູ່ເລີຍ ເຈ້ໆເລີຍ. ເອີ ປັ່ນຊາຂຽວ ປັ່ນຊາຂຽວ ຊາຂຽວໄປ. ວ້າວ ຄືສຽງນຸ້ມຢູ່ເຈ້ ສຽງນຸ້ມຢູ່ນະ. ເອີ ສຽງນຸ້ມຢູ່ໃດ໋. ໂອ້ ດີເດ້ ເຄື່ອງປັ່ນນີ້ເນາະ. ເອີ ນຸ້ມ ຈົນລູກຄ້າຕົກໃຈບໍ່ໄດ້ເລີຍ ເຄື່ອງປັ່ນນີ້ກໍໄດ້. ປ້າ ແດດອີ່ຫຼີມື້ນີ້ນະ. ເອີ ແດດແຮງເດ້. ເອົາ ຝົນຊິຕົກ. ມັນແດດເດ້ນະ. ຝົນຊິຕົກ ຕົກຄູ່ມື້ຫຼາຍ ມັນຢູ່ລຳບາກ. ເຮົາອະຄິດວ່າວັນອັນນັ້ນໄດ໋ ມື້ນີ້ຄິດວ່າວັນພະຫັດໄດ໋. ບໍ່ແຮງ. ເອີ ວັນສຸກ. ເຮົາອະຄິດວ່າວັນພະຫັດ ຫຼິ້ນໂທລະສັບ ແຕ່ເບິ່ງແຕ່ອັນວັນທີ ເຮົາບໍ່ໄດ້ເບິ່ງມື້. ໂອ້ ຄິດວ່າວັນພະຫັດ. ໄປ ບັດໄປມື້ເຊົ້ານີ້ພັດວັນສຸກແລ້ວ ເຂົາວ່າ ອ້າວ ວ່າ ເຂົາບອກວ່າມື້ອື່ນຈະມາແລ້ວເດີຜູ້ດຽວຈ້ະ. ເຮົາຄິດວ່າມື້ວັນພະຫັດຊັ້ນດອກ. ເອີ ປິດໜ້າຊະກ່ອນຕິ ຖ່າຍຄລິບກໍໄດ້. ມັນແດດ ມັນເຫຼື້ອມຕາ. ຊິໄປຣີວິວເຄ້ກໃຫ້ເຈົ້ານີ້ໜ້ອຍເດີ ຈັ່ງໃດເດີ. ຊິໄປຣີວິວໃຫ້ລາວ. ດຽວຍ່າງໄປຖ່າຍຄລິບຢູ່ໃນຕໍ່ຈັ່ງໃດ. ເອົານ້ຳ ເອົານ້ຳກ່ອນ ເອົານ້ຳກ່ອນ. ມີຄົນຢູ່ບໍ່ໃນຮ້ານນະ? ເອີ ເອົານ້ຳກ່ອນ. ບໍ່ ຢ້ານເຄ້ກເຈົ້າເສຍ. ຊິເສຍໄປໃສ ບໍ່ແມ່ນຄົນລັກເຄ້ກ. ເອີ ເຈົ້າ ຄັນມັນເສຍກໍເຈົ້າໄດ້ລັກ. ເຈົ້າໄດ້ເຄ້ກລາວເສຍ. ຖ້າເອົາປັ່ນຊາຂຽວກ່ອນທຸກຄົນ ດຽວຊິພາໄປເບິ່ງເຄ້ກ ເພາະວ່າຮ້ານເພິ່ນນະຂາຍເຄ້ກນຳເນາະ. ເອີ ໃຜສົນໃຈເຄ້ກໄປເປົ່າວັນກົງວັນເກີດແຟນ ຫຼືວ່າ ໄດ້ເລີຍ ໄດ້ມາແລ້ວ. ປໍ ເປັນຕາແຊບອີ່ຫຼີພີ່ນ້ອງ. ຈົນລົ້ນເນາະ. ເປັນຕາແຊບອີ່ຫຼີພີ່ນ້ອງເອີຍ. ເພິ່ນໃຫ້ຫຼາຍແຮງ ພິເສດເພິ່ນວ່າ. ຊີມກ່ອນເດີ ແຊບຄືເກົ່າ. ຊີມ ເຫຼື້ອມຕາເບິ່ງ. ໄປ ໄປ ເຂົ້າໄປຖ່າຍຢູ່ໃນບັດນີ້ ຈັ່ງບໍ່ເຫຼື້ອມຕາ. ແຊບຄືເກົ່າ ຫວານມັນ. ວ້າວ ເຫັນໃນເຮືອນບໍ່? ເຫັນເຮືອນບໍ່? ເບິ່ງທຸກຄົນ ປ້າ ເຮືອນສະອອນເດ້ເນາະ ຈະແມ່ນຫຼັງໃຫຍ່ງາມອີ່ຫຼີ. ໂອ້ຍ ວາສະໜາຊິໄດ້ຢູ່ບໍ່? ໄປຣີວິວ ໄປເດີ ເຄ້ກ ຊິພາອັນມາເບິ່ງເຄ້ກເດີ. ເປັນໃນຮ້ານເພິ່ນກໍຂາຍກະເປົານີ້ນະ ກະເປົາງາມໆ ມີແຕ່ຕົວງາມໆເດ້. ງາມ. ງາມອີ່ຫຼີ. ງາມໜ້າຮັກ. ຮ້ານເຈ້ນິດໜ້ອຍນະ ຂາຍເຄ້ກນຳ. ໃຜຢາກໄດ້ເຄ້ກໄປເປົ່າມາຊື້ເດີ. ມີລາຄາເທົ່າໃດແດ່ນາງຫະ? ເບິ່ງກ້ອນໃຫຍ່ ກ້ອນໃຫຍ່ບໍ່ແພງເດີທຸກຄົນ 115,000 ກີບ. ນີ້ 115,000 ກີບ ແລ້ວກະເບິ່ງກ້ອນນ້ອຍ ກ້ອນນ້ອຍຕົວນີ້ກະເທົ່າໃດ? 75. ເອີ 75,000 ທຸກຄົນ. 75,000 ກັບ 115,000 ກ້ອນໃຫຍ່. ແລ້ວກະຊິຂາຍ ຮ້ານເພິ່ນກະຂາຍດອກໄມ້ນຳ. ເອີ ມີດອກໄມ້ນີ້ ມີດອກໄມ້ຫຍັງແດ່? ໃຜຊິໄປເຊີພົງເຊີໄພແຟນນີ້ ດອກໄມ້ ແລ້ວກະຊິມີກະເຊົ້າເດີທຸກຄົນ ເປັນກະເຊົ້າຂອງຂວັນນີ້. ໃຜຊິໄປໄຫວ້ວັນປີໝອກປີໃໝ່ ມີກະເຊົ້າຂອງຂວັນງາມໆ ຂາຍບໍ່ແພງ. ສໍ້ນີ້ງາມໆ. ຕົວໃດ? ທາງເພິ່ນມີສໍ້ດອກໄມ້ຂາຍເດີ ມີມາຫຼອກມາໄລຫຍັງອີກຫຼາຍຢ່າງຂາຍ. ຈັກໄປຊະເນາະ ເຈົ້າຂອງຮ້ານກໍບໍ່ເຫັນ. ເຈົ້າຂອງຮ້ານກໍເຈ້ນິດໜ້ອຍຫັ້ນແຫຼະ. ບໍ່ຢູ່ ຈັກໜ້ອຍຫຼານບໍ່ຢູ່ ແລ້ວຈັກໜ້ອຍຂາຍແທນ. ຂາຍນຳ ຫຼານໄປໂຮງຮຽນ. ອີຫຍັງນະ? ບັ້ງກະໂພກບໍ? ບັ້ງກະໂພກ. ຈັກເດ ອີຫຍັງອັນນີ້? ທຽນ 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 ທຽນ. ທຽນບໍ? ທຽນວັນເກີດ. ໂອ້ ທຽນ ທຽນອັນໂຕອັນນັ້ນຫັ້ນເດ້ ເຂົາຈູດອັນນັ້ນເດ້. ເອີ ຄິດວ່າອີຫຍັງຊະດອກ. ໄປ ຈັກໜ້ອຍເຄື່ອງລາວເສຍ. ໄປຊິເສຍໄປໃສ? ລາວຮ້ານເຄື່ອງ ຂາຍເຄື່ອງ ບໍ່ມີດອກເງິນ ເຂົາບໍ່ໄດ້ໄວ້ນີ້. ມາຖ່າຍຄລິບກັບນ້ອງສາວຄືເກົ່າພີ່ນ້ອງ. ມື້ນີ້ຢາກກິນຊາຂຽວ ເພິ່ນວ່າ ລາວກໍເລີຍຊວນມາຖ່າຍຄລິບເລີຍຊະ. ນີ້ນະ ບໍ່ງາມກໍຍ້ອງເອົາຕົວເອງ. ເອີ ຍ້ອງໄປແລ້ວ ຄົນກັນເອງ ຍ້ອງເອົາກັນເອງ. ມາໃນສີແດງເດີມື້ນີ້. ເອີ ຄືໃສ່ ບໍ່ໄດ້ນັດກັນເດ້ທຸກຄົນ ເບິ່ງແມ່ສີເສື້ອ. ຄືກັນບໍ່? ບໍ່ໄດ້ນັດກັນເດ້. ເຈົ້າຂອງຊ່ອງກໍໃສ່ສີແດງ ເຮົາກໍສີແດງ ແຕ່ບໍ່ໄດ້ນັດກັນເດ້ທຸກຄົນ ແບບມາແບບບັງເອີນມື້ນີ້. ໃຈຕົງກັນດີ. ເບິ່ງໃຈ ຈັບເບິ່ງດູໃຈ. ຮ້ອນເດ້. ມີຫຍອກເດ້ທຸກຄົນເອີຍ ຄືຊາຍເຮົາກໍຫຍອກກັນຊື່ໆ. ນີ້ກະເປົາກໍງາມ ຈະມັກຕົວໃດນາງ? ສີດຳ ມັກຕົວໃດຈະມັກ? ສີດຳ. ເອີ ຊື້ເອົາເອງ ຊື້ເອົາເອງ ມັກກໍຊື້ເອົາເອງເດີ ເອີ ຊື້ເອົາໂລດ. ເອີ ຄັກເດີພີ່ນ້ອງ ກະເປົາກໍຫຼາຍໆ ພີ່ນ້ອງເອີຍ. ເຮົາສັ່ງໃຫ້ກະເປົາ. ສັ່ງແລ້ວ ເທົ່າໃດສັ່ງຫະ ລາຄາ? 250,000. 250,000 ໂອ້ ໄດ້ຫຼາຍເງິນເດັກແທ້. ໄດ້ແມ່ນບໍ່? ບໍ່ແມ່ນ. ແຊບບໍ່ນ້ຳປັ່ນ ແຊບບໍ່? ແຊບບໍ່ນ້ຳປັ່ນຫະ? ແຊບ. ເອີ ນ້ຳປັ່ນຮ້ານເຈ້ນິດໜ້ອຍ ທຸກຄົນມາກິນໄດ້ທຸກມື້ທຸກວັນ ຂາຍທຸກວັນນະ ບໍ່ມີວັນພັກເສົາອາທິດ ນອກຈາກວ່າ ກິນນ້ຳປັ່ນເດີ ນອກຈາກວ່າບໍ່ໄຫວເມື່ອຍ. ເພິ່ນຄືວ່າໄດ້ຈອກເປົ່າມາ. ວ້າວ ແດດນີ້ພີ່ນ້ອງ ມື້ນີ້ແດດຈົນເຫຼືອດຕາພີ່ນ້ອງ ໂອ້ ບໍ່ຢາກໄປ. ມີຫຍັງອັນນະ ປ້າ ມີຍ້ອຍປາກຍ້ອຍຄໍເດີ ນ້ອງສາວ ກິນກະດາຍ ກະດັກກະດໍ້. ເອົາໄປເອົາທິຊຊູນຳເຈ້ນິດໜ້ອຍກ່ອນ. ບໍ່ມີທິຊຊູ ຊິມີເຈ້ໜ້ອຍ ເຕັມເບິດຂອງເຮົາ ເອີ ໃນຖົງເຮົາມີຢູ່. ມາຫຼິ້ນນຳເຈ້ໜ້ອຍ ມື້ນີ້ທຸກຄົນ ຖ່າຍຄລິບແບບຮ້ອນໆ. ເບິ່ງແດດ ແດດ ແດດແທ້ແດດວ່າ ແຕ່ວ່າແດດຈິດເຫຼືອດຕາທຸກຄົນເອີຍ. ແດດປະເທດລາວ ແດດຈິດເຫຼືອດຕາ. ເຈ້ໜ້ອຍປັ່ນນີ້ນະ ປັ່ນຄືກັນເດີ ປັ່ນລົດຊາຂຽວເດີ. ແມ່ນແລ້ວ ບໍ່ຕ້ອງໃຫ້ລາວຫຼາຍເດີ ໃຫ້ລາວເຄິ່ງຈອກ. ບາງທີເພິ່ນມັນຈະໄດ້ຫຼາຍ. ປັ່ນໃຫ້ລາວໂລດ ທີ່ອ້າຍໃຫ້ໜ້ອຍ ເຄິ່ງຈອກ 25,000. ວ້າ ເຝົ້າເດີ ລາວກິນບໍ່ຫຼາຍດອກ ລາວລົດຄວາມອ້ວນ. ວ້າວ ກິນຫຼາຍຈົນຊິເປັນເບົາຫວານ. ຕຸ້ຍແລ້ວເດ້ນີ້ ໄປກິນປັ່ນມື້ນີ້ ກ່ອນກິນປັ່ນມື້ນີ້. ເອີ ອ້າຍຈິດ ຫຍັງ ລ້ຽງຈຸ່ມເຮົາແດ່ ຖ່າຍແລ້ວ. ແຈ່ມ ນ້ອງວ່າແຈ່ມເລີຍມື້ນີ້ ກິນແບບເຢັນໆ ຮ້ອນໆ ພ້ອມກັນ. ເອີ ໄປກິນມັນໝົດໄດ້ໄໝ ກິນມັນໝົດໄດ້. ບໍ່ຢາກຕຸ້ຍ ມັນຕ້ອງລົດຄວາມຫວານລົງ. ຊິຫຼຸດຄວາມຫວານໂລດນີ້ ພະຍາຍາມຫຼຸດຄວາມຫວານ ຖ້າມັນອົດບໍ່ໄດ້ ເຄີຍກິນ. ແມ່ນ ເວົ້າ ສົມມຸດວ່າມຶງກິນກາເຟນີ້ ມຶງກິນໃສ່ນ້ຳຕານບັກຫຼາຍ ແລ້ວມັນກະຫຼຸດນ້ຳຕານລົງ. ເອີ ຫອມບໍ່ເຈົ້າວ່າ? ເອີ ຫອມ ຫອມ. ບໍ່ ກິ່ນເຮົາໃສ່ນີ້ຫອມບໍ່? ຈັກ ບໍ່ໄດ້ກິນປານໃດ. ບໍ່ໄດ້ກິນແລ້ວ ນ້ຳຫອມຕົວເອງກະງາມຄືກັນຢູ່. ນີ້ເຮົາກະສັ່ງໃຫ້ກັນພີ່ນ້ອງ ຊາຂຽວກັນນີ້ ເອົາ ຖ່າຍອ້າຍດູ. ສົມມຸດມຶງກິນຫວານ ມຶງກະກິນປະມານນີ້ກະພໍ ຫວານຈັດຫັ້ນນະ. ບໍ່ກິນຫວານຈັດເນາະ. ກິນຫວານທຳມະດາ. ມຶງເຈ້ໜ້ອຍກະໄດ້ ເອີ ແມ່ນ ນ້ອງສາວເຮົາກະໄດ້. ມາ ມາ ບອກລາວມາໂລດ ເອີຍ ມາໂລດ. ຊິໄປກ່ຽວເຂົ້າບ້ານໂຄກ. ມື້ອື່ນ ມື້ຮືເຈົ້າຊິ ໃຊ້ໄມ ເຈົ້າໃຊ້ໄມ. ເອົ້າ ອະ ໄມເຫ່ຍທຸກຄົນ. ວ່າບໍ່ກັນດົນໄມເຫ່ຍ. ເອົາ ໄມເຫ່ຍ ໄມບໍ່ເຫັນ. ຫາໄມກ່ອນ. ແມ່ນຫຍັງເກາະ ອ້າຍໄປເປັນເດັກເສີບເບາະ? ໂອ້ຍ ເອົາຜົວໄປ ອ້າຍເປັນເດັກເສີບ. ໂອ້ຍ ນ້ອງສາວ ໄປເສີບນ້ຳແຂງ ແນວໃດ ໄປເຊັດໂຕະ ເປັນພະໃຫ້ໄປເປັນອັນເຈົ້າພາບ ເປັນອັນໃຫ້ ບັດແຂກກິນແລ້ວ ແລ້ວກະມ້ຽນໂຕະມ້ຽນຕັ່ງ. ຈັ່ງແມ່ນງາມ ຜູ້ໃດອີກໄປຊີ້ເຂົາໂລເລງງົງເງກ. ເອົາຊີ້ຢາກວະ ຢາກເຂົາຢາກ ເຈົ້າຮູ້ຈັກເຂົາບໍ່? ໄຫນດູດມັນໝົດ ນ້ຳປັ່ນດູດມັນໝົດ. ສົມຢາກ ກິນໃຫ້ມັນສົມຢາກ. ເຫຼື້ອມຕາເດ້ ແດດລະລິມື້ນີ້ ປ້າ ເຮົາເອົາຊິໜັງເຮົາ. ອູ້ ເວົ້າຜີບ້າເຮົາໄປຊະເລີຍ. ເຈ້ນິດໜ້ອຍເໝືອນເດີມຈ້າ ວັນນີ້ທຸກຄົນ. ເປັນໃດເຈ້ນິດໜ້ອຍມື້ນີ້ ແດດຄະດີຢູ່ບໍ່? ທັນໄດ້ມີລູກຄ້າປານໃດ ທັນໄດ້ມີລູກຄ້າປານໃດ ເພາະວ່າສ່ວນຫຼາຍມັນຊິມີຊ່ວງທ່ຽງ ຊ່ວງນັ້ນໄປ ເຊົ້າໆບໍ່ຄ່ອຍມີ. ແມ່ນລົດຕິ ລົດເຮົາແວ່ ມີຊ່ວງບ່າຍ ຊ່ວງທ່ຽງ ຊ່ວງບ່າຍຂຶ້ນໄປພຸ້ນແຫຼະ. ຊ່ວງເຊົ້ານີ້ບໍ່ປານໃດ ຊິຫາອັນວິທີໄປຂາຍ ສົມມຸດຄັນມີເງິນຊື້ລົດນີ້ ຊິໄປຫາຂາຍຕາມຕະຫຼາດຕອນເຊົ້າໆ ແລ້ວຊວຍໆ ແລ້ວມາເປີດຂາຍຢູ່ນີ້ ຄິດແບບນັ້ນວ່າ ຊິຫາທາງເລືອກ ມີເງິນພຸ້ນແຫຼະ ອີກ 2-3 ປີ ອັນນີ້ 2025 ພຸ້ນແຫຼະ ຢ້ານ 2030 ພຸ້ນແຫຼະ ຈັ່ງ ອັນຫຍັງ ຈັ່ງຊິໄດ້ ແລ້ວ ໄດ້ແລ້ວຫາກ ມັນກໍບືນໃສ່ຈົນຢາກຕາຍພຸ້ນແຫຼະເນາະ ເພື່ອຊິໄດ້ກໍໄດ້ ຫາກໃຈໜຶ່ງກໍຢາກໄດ້ ໃຈໜຶ່ງກໍບໍ່ຢາກໄດ້ ຢ້ານມັນໜັກເດ້ ລົດໃຫຍ່ເນາະ ເວລາ ຢ້ານມັນໜັກເຮົາເດ້. ເປັນຫຍັງ ປານເຈົ້າບໍ່ຄື ປານເຈົ້າບໍ່ຄືເວົ້າ. ຊື້ມືສອງຫັ້ນແຫຼະ ຄັນມີເງິນກະ ມືສອງຈ່າຍສົດແບບນີ້ນະ ແບບວ່າເຮົາບໍ່ຈຳຕ້ອງຜ່ອນຕ້ອງແຜ່ນຫຍັງ. ຢ່າໄປລັກຂາຍຜ້າຫົ່ມເຮົາເດີ ລັກຂາຍຜ້າຫົ່ມເຮົາ ລະວັງໂລດ. ເວົ້າທຳໄມເລີຍ ລັກຂາຍຜ້າຫົ່ມ ຕາຍ. ຫາຄົນມາໂຮມເງິນຊື້ຊ່ອຍຢູ່ເນາະ ຢາກຫາຄົນມາໂຮມເງິນຊື້ລົດຊ່ອຍຢູ່ນີ້. ໄດ້ບໍ່ຍາກດອກ. ຜູ້ດຽວກໍຢາກໜັກເຕີບເດ້ ຜູ້ດຽວກໍໄດ້. ຄັນມີລົດແລ້ວກໍຊິບໍ່ມີຄຳແລ້ວບາດນີ້ ເພາະວ່າເອົາຄຳ ໃສກໍບໍ່ຄຳຊິມີ. ຖ່າຍແມ ແດດ. ຖ່າຍເດ້ນີ້ ຖ່າຍມື້ສຸດທ້າຍແລ້ວກໍປິດຄລິບແລ້ວບາດນີ້ ເອົາຈັກ 2-3 ນາທີ. ແດດໆ ພີ່ນ້ອງ ມື້ນີ້ແດດແຮງ. ໂອ້ ແດດແຮງອີ່ຫຼີ ຂະໜາດຫາກະ 10 ໂມງເຄິ່ງ 11 ໂມງເລີຍ. ເຫຼື້ອມຕາ ໂອ້ ຊິໄປຕັດແວ່ນມາໃສ່ບໍ່ວະ ເຈັບຕາ ເຫຼື້ອມຕາ. ວ້າວ ເຈ້ອັນນ້ອງນາງພາຊິມເຮົາ ມື້ນີ້ກໍເລີຍພາກັນມາຫຼິ້ນເນາະທຸກຄົນ ມາຖ່າຍຄລິບຄືເກົ່າຫັ້ນແຫຼະເນາະ ຄືເວົ້າຫັ້ນແຫຼະ ຕາມສະໄຕຢູທູບເບີ. ກິນອັນນີ້ກ່ອນ ແລ້ວກໍບໍ່ຢາກເຂົ້າແລ້ວບັດນີ້ ອີ່ມ. ອີ່ມເບິດແລ້ວອ້າຍກໍໄດ້. ບາງມື້ກໍຢາກນ້ຳນຳເຈ້ໜ້ອຍ ແລ້ວມາແວ່ກ່ອນ ມາແລ້ວມາກິນເຂົ້າກ່ອນ ແລ້ວຈັ່ງມາກິນນ້ຳກິນໜ້ອຍໃໝ່ໄດ້ອ້າຍ. ກິນນີ້ມັນເພື່ອຊິຢາກເຂົ້າກໍບໍ່ໄດ້ງ່າຍແລ້ວ. ກິນ ກິນ ກິນໜ້ອຍ. ເຮົາກິນນ້ຳຫຼາຍເດ້ ເຮົາກິນເຂົ້າບໍ່ໄດ້ບັດນີ້ ມັນອີ່ມ. ພຸ້ນແຫຼະ ບ່າຍ 1 ບ່າຍ 2 ພຸ້ນແຫຼະ ເລີ່ມຢາກເຂົ້າແລ້ວບັດນີ້ ຫິວເຂົ້າແລ້ວບັດນີ້. ໂຊອີກແລ້ວ. ເອົາ ແມ່ນ ປິດຄລິບ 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 ປິດຄລິບນີ້ ປິດຄລິບໃຫ້ແດ່ ເອົາມາໃກ້ໆ ອັນນີ້ ອັນນີ້ ປິດຄລິບດີໆເດ້. ຊິເມືອແລ້ວໄດ໋ທຸກຄົນ. ຄລິບນີ້ກະຊິປິດແລ້ວ ມື້ໜ້າພໍ້ກັນໃໝ່. ບາຍບາຍ. ມື້ໜ້າມາກິນນ້ຳໃໝ່ບໍ່? ຊິເມືອນອນແລ້ວ ຢາກນອນແລ້ວ. ມີແລ້ວຜູ້ນັ້ນນະ ນອນເປັນໝູ່. ຄລິບໜ້າເຈີກັນໃໝ່ເດີທຸກຄົນເດີ. ຝາກຕິດຕາມຊ່ອງອ້າຍຜີບ້ານີ້ແດ່ ຊື່ແທ້ລາວຊື່ຜີບ້າເດີ. ໄດ້ລູກຄ້າມາແລ້ວຫວາ ກິນນ້ຳປັ່ນ ນ້ຳປັ່ນ. ສະບາຍດີເອື້ອຍ ອັນເດ ລາວກໍຮ້ອງເໜືອຍອີກເນາະ. ສຳລັບຄລິບນີ້ກໍຊິຈົບເທົ່ານີ້ກ່ອນທຸກຄົນ ພົບກັນໃໝ່ຄລິບໜ້າ ບາຍບາຍ ສຳບາຍດີ.